ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີຈ້າ. ມື້ນີ້ອົນກໍຊິມາປີ້ງຊີ້ນເປັດທີ່ເຮົາລືບເອົາມື້ຄືນນີ້ເນາະ. ເຮົາຄົວມື້ຄືນນີ້ພີ່ນ້ອງ ກໍເອືອບເກືອແປ້ງນົວເດີຈ້າ. ຊິມາທຳການປີ້ງ ແລ້ວກໍຊອຍເຮັດລາບເປັດເດີພີ່ນ້ອງເດີ. ນີ້ກໍເປັດທີ່ເຮົາເອົາມາປີ້ງພີ່ນ້ອງ. ເຮົາຊິທຳການລາບເນາະພີ່ນ້ອງເນາະ. ເຮົາລືບເອົາມື້ຄືນນີ້ພີ່ນ້ອງ. ຮ້ອນພີ່ນ້ອງ. ປີ້ງແລ້ວເຮົາກໍມາຊອຍ ຊອຍເຮັດລາບເປັດ. ອັນນີ້ກໍປີ້ງສຸກແລ້ວຮຽບຮ້ອຍພີ່ນ້ອງ. ຊິມາຊອຍນ້ອຍໆ. ນີ້ກໍຈະເປັນປະເພດເຄື່ອງໃນພີ່ນ້ອງ, ປະເພດໜັງ ເຮົາກໍໄປຕົ້ມເນາະ, ໃສ່ມັນພີ່ນ້ອງ, ຕັບ. ຊິມາຊອຍເຮັດລາບເປັດພີ່ນ້ອງ, ຕົ້ມແລ້ວຮຽບຮ້ອຍເນາະພີ່ນ້ອງເນາະ. ມາເບິ່ງເມນູພີ່ນ້ອງ, ມື້ນີ້ກໍຊິເຮັດຍຳໄກ່ພີ່ນ້ອງ, ເຮັດຍຳໄກ່ ແລ້ວກໍລາບເປັດພີ່ນ້ອງ. ເຮັດຫຍັງຢູ່ນີ້ກະ? ສະບາຍດີພີ່ນ້ອງ. ເຮົາຊິຊອຍນີ້ໄວ້ລາບປີ້ງເປັດ ສະທ້ອນແສງພີ່ນ້ອງ. ຊອຍໜັງ ຊອຍເຄື່ອງໃນ ຊອຍຊີ້ນ. ຕາລາວ ບໍ່ລາວລາບຊີ້ເດ້. ປີ້ງເປັດພີ່ນ້ອງ. ເປັນຕາແຊບເນາະ. ແຊບ. ປີ້ງຮັບໝູ່ຮັບແຂກພີ່ນ້ອງ. ອັນນີ້ກໍເປັນນ້ຳຕົ້ມບໍ່? ນ້ຳຕົ້ມເນາະ, ນ້ຳຕົ້ມ ແລ້ວກໍເປັດນ້ອງ. ຕົ້ມເລືອດ. ຕົ້ມເລືອດບໍ່? ໃສ່ອັນນ້ຳເຂົ້າປຸ້ນ. ມີຕີນໄກ່ນຳເນາະ, ຄືວ່າເຫັນຕີນໄກ່ນຳ. ຕີນໄກ່ນຳແດ່. ໃສ່ຕີນໄກ່ນຳພີ່ນ້ອງ. ນ້ຳເຂົ້າປຸ້ນກໍຕົ້ມແຕ່ຄືນນີ້ພີ່ນ້ອງ. ນີ້ພີ່ນ້ອງ ຕົ້ມມ້ຽນຕະຫຼອດຢ້ານບູດພີ່ນ້ອງ, ເຂົາບໍ່ຕົ້ມຕະຫຼອດຢ້ານແບບມັນມີອັນນ່າ ມີອັນກະທິພີ່ນ້ອງ ບູດໄວ ເລີຍຕົ້ມມ້ຽນຕະຫຼອດ. ເດ້ກະຕຽມພີ່ນ້ອງ ຕຽມຊິຈັດໂຕະຈັດຕັ່ງມ້ຽນພີ່ນ້ອງ ເຊັດມ້ຽນ. ຊິໄປເອົາຊ່າງເອນ້ອຍມາຊ່ອຍພີ່ນ້ອງ ເພາະວ່າມັນໜັກແຮງໂຕະຕັ່ງພີ່ນ້ອງ. ນີ້ແຫຼະພີ່ນ້ອງ ກະໂຕະໄມ້ກໍເອົາມາຕັ້ງ ແລ້ວກະໄປຕັ້ງພີ່ນ້ອງ ຕັ້ງຢາງຍາຍ. ມື້ແລງພຸ້ນພີ່ນ້ອງ ຜູກແຂນກະ ແຕ່ງກັນນະພີ່ນ້ອງ ຕາມປະເພນີທາງລາວ ແຕ່ງກັນກອກຢາ ອັນ ເຮັດຫຍັງແມ່ເຖົ້າ? ເຮັດຫຍັງ? ເຈົ້າເຮັດຫຍັງວະ? ເຮັດ ຕີເກາະມັນອອກຈານະ. ເພິ່ນເຮັດຄອກ ແຂນຫຼານນະ ຄອກໝາກສາພີ່ນ້ອງ. ເຖົ້າຜູ້ແກ່ນີ້ແຫຼະພີ່ນ້ອງ ແຕ່ງຢາສູບ ແລ້ວກະອັນຫຍັງ ແຕ່ງກັນແນວຄ້ຽວໝາກພີ່ນ້ອງ. ເຕ້ໆກໍເວົ້າບໍ່ເປັນພີ່ນ້ອງ. ຄ້ຽວໝາກ ຄ້ຽວໝາກບໍ່? ເອີ ບັນຍາກາດເຊົ້າໆ ພີ່ນ້ອງ ຕອນເຊົ້າໆ ອັບເດດເບິ່ງພີ່ນ້ອງ. ອັນນີ້ກໍຈັກດັງແດ່ພີ່ນ້ອງ ເປັນຮ້ານຫວຽດກິນກາເຟພີ່ນ້ອງ. ກໍສວນຜັກພີ່ນ້ອງ ສວນຜັກຢູ່ໜ້າບ້ານ ອໍແກນິກ ແບບຫັ້ນນະ ພື້ນທີ່ນ້ອຍໆ ພີ່ນ້ອງ ຢູ່ໜ້າບ້ານ. ອັນກໍກະຕຸກນ້ຳມາຕັດໆ ແລ້ວກໍປູກອັນນະ ຜັກກິນພີ່ນ້ອງ ເປັນຜັກເສີມ ຫົວສີໄຄພີ່ນ້ອງ ໝາກເຜັດເຮັດ ເພາະວ່າເນື້ອທີ່ເຮືອນກໍບໍ່ກວ້າງພີ່ນ້ອງ ພໍໄດ້ແກ້ໄຂຢູ່ນະຄັບພີ່ນ້ອງ. ເອື້ອຍເພິ່ນກໍມາຊື້ປີຊື້ຜັກພີ່ນ້ອງເອີຍ ໄປຕະຫຼາດຕຽມລະ ຊອຍ ພາໄປຕະຫຼາດພີ່ນ້ອງ ທາງນີ້ກໍເຮັດຖ້າເດ້. ພໍອັນນີ້ເຮັດອັນນີ້ແລ້ວ ແລ້ວກໍລ້າງຜັກລ້າງໝີ່ໄວ້ພີ່ນ້ອງ. ຕົ້ມແຕ່ຄືນຢາກເລະເລີຍເນາະ ເປັນຕຸນເລີຍ ແລ້ວກໍໄດ້ຢູ່ພີ່ນ້ອງເອີຍ. ຝັນຫຍັງບໍ່ຄືນນີ້? ນອນບໍ່ເປັນຫຼັບເປັນຕື່ນ. ເປັນລົດບໍ່? ໜຶ່ງມາລົດ ສອງມາມັນ ບໍ່ລຶ້ງບໍ່ນອນ. ຂ້ອຍບັດ ຄືມັນຊິແຈ້ງຕະຫຼອດ. ຂ້ອຍບັດອັນນະ ນອນຢູ່ນີ້ຈົມ ບໍ່ໄດ້ຮູ້ເມື່ອເລີຍ ວ່າແລ້ວເມື່ອຍວຽກແດ່ ນອນຈົມເລີຍ ບໍ່ໄດ້ຝັນຫຍັງ. ກັບໜຶ່ງເຮົາເຄີຍນອນຫັ້ນນະ ເຮົາກໍທຳມະດາຢູ່ ກີ້ກໍຕອນເປັນຜູ້ບ່າວກໍນອນຢູ່ລຸ່ມພີ່ນ້ອງເອີຍ. ຄັນເວົ້າກໍມາແຕ່ຫຼິ້ນມາ ນອນຢູ່ຕາລ່າງ. ໂທຫາສາວລີມາຊ່ອຍວຽກ. ແມ່ນແຫຼະ ໂທຫາສາວລີ ໄປຮັບສາວລີມາຊ່ອຍວຽກພີ່ນ້ອງ. ຄິດຮອດເພິ່ນແດ່ ເພິ່ນກະອັນນະ ຂຶ້ນເຮືອນຂຶ້ນຊານກໍໃຫ້ເພິ່ນແຫຼະ ເມືອຢູ່ ເມືອອັນຊ່ອຍວຽກພີ່ນ້ອງ. ຍຸງບໍ່? ຍຸງເຫລອ? ຍຸງ. ຊອຍເຫັດລາບພີ່ນ້ອງ. ຈັກໜ້ອຍເຕ້ໆກໍຊິໄປນຳມັນຊ່າງແອນ້ອຍພີ່ນ້ອງ ມາຊ່ອຍ ເພາະວ່າໂຕະຕັ້ງກະ ໂຕະກັບຕັ້ງກະໜັກພີ່ນ້ອງເອີຍ ມັນເປັນຕັ້ງໄມ້ໜັກເລີຍ ເຮົາຫັ້ນນະ ຊິຫາເພິ່ນມາຊ່ອຍ. ແມ່ນ 4 ໂມງພີ່ນ້ອງ. ແມ່ນ 4 ໂມງ 4 ໂມງແລງນີ້ 4 ໂມງແລງເລີຍ ແຕ່ວ່າ ແຕ່ວ່າ ກໍບໍ່ຄ່ຳປານໃດເນາະ ເຮົາກໍຕ້ອງຕຽມໄວ້ແລ້ວນີ້. ແມ່ນແຫຼະ. ຕຽມໄວ້ 4 ໂມງແລງ. ເພິ່ນກໍລົມຢູ່ພີ່ນ້ອງ ບັດຊິຂຶ້ນເຮືອນນີ້ ຫາຊື້ເປັດຊື້ໄກ່ລ້ຽງປັບມ້ຽນ ເວລາອັນປະຢັດແດ່ຄ່າໃຊ້ຈ່າຍພີ່ນ້ອງ ຊ່ວງນີ້ຫຍັງກໍແພງ ເພິ່ນວ່າ ລ້ຽງເອົາວ່າ ຊິແມ່ນຄວາມເພິ່ນຢູ່. ອັນນີ້ກໍອ້າຍເຂີຍເພິ່ນລ້ຽງຢູ່ໃນສູນພີ່ນ້ອງ ເປັນເປັດເປັນໄກ່ນະ ໜຶ່ງກໍປະຢັດລົງອີກ ເງິນເຟີ້ພີ່ນ້ອງເອີຍ ຊື້ຫຍັງກໍແພງ. ເງິນມັນເຟີ້. ບໍ່ແມ່ນເຟີ້ເຖິງເທີເດ້ເນາະ ເງິນເຟີ້ ເຟີ້ ເຟີ້ບັດອັນນະ ເງິນພີ່ນ້ອງເອີຍ. KFC ເນາະ ຖາມຫຼາຍເລີຍ. ແມ່ນ ໂພສລົງໄປໃນເຟສບຸກ ໂພສກໍໂພສເລື່ອງຄອບຄົວຕົນເອງເດີພີ່ນ້ອງເດີ. ບໍ່ໄດ້ຜິດກັບຂ້ອຍຕິ? ບໍ່ໄດ້ຜິດກັບເຈົ້າ. ໂພສໃສ່ຄອບຄົວຕົນເອງ ຕົນມີບັນຫາເລື່ອງຄອບຄົວ ເລື່ອງພີ່ເລື່ອງນ້ອງຕົນໃນຄອບຄົວຕົນພີ່ນ້ອງ ບໍ່ກ່ຽວກັບຄົນອື່ນ. ແມ່ນລະ ມັນກໍເປັນເລື່ອງໃນຄອບຄົວ ມັນກໍຈຸກຈິກແດ່ໜ້ອຍໜຶ່ງ. ແມ່ນ. ຂ້າງບ້ານບໍ່ ນັ້ນນະ ບໍ່ ພີ່ນ້ອງເອີຍ ຕົນມີບັນຫາຫຍັງກັບເອື້ອຍພີ່ນ້ອງເນາະ. ຕົນມີເວລາຕົນເຂົ້າໄປຫາ ເຂົ້າໄປຫຼິ້ນ ຕົນບໍ່ມີເວລາຕົນກໍບໍ່ໄດ້ໄປພີ່ນ້ອງ ຄືແນວນີ້ແຫຼະ. ມີບັນຫາຫຼາຍຢ່າງຂອງຄອບຄົວພີ່ນ້ອງ ພາລະໜ້າທີ່ຫຼາຍ. ແມ່ນແລ້ວ. ຫຼາຍສິ່ງຫຼາຍຢ່າງກະທົບກະທັ່ງກັນເນາະພີ່ນ້ອງເນາະ. ແມ່ນແລ້ວ ເຮົາບໍ່ມີເວລາໄປຄິດເລື່ອງອື່ນ ຊ່ວງນີ້ເຮົາຄິດກັບເລື່ອງເຮືອນພີ່ນ້ອງ ອັນໃດບໍ່ພໍ ອັນໃດອັນຕ້ອງຕາມ ຕິດຕາມວຽກເຮືອນຊານ ກະໃນຄອບໃນຄົວໜ້ອຍໜຶ່ງ ເພິ່ນກະນ້ອຍໃຈແບບນັ້ນແຫຼະ. ນ້ອຍໃຈໃນຄອບໃນຄົວແດ່ ອ້າຍກັບນ້ອງ ພີ່ນ້ອງເອີຍ ອ້າຍກັບນ້ອງໃນຄອບໃນຄົວຕົນເອງ ພີ່ນ້ອງເອີຍ. ບໍ່ໄດ້ຜິດກັບ ຄົນອື່ນດອກ. ກັບຂ້ອຍເດ້ ບໍ່ກ່ຽວກັນຕິ? ບໍ່. ຫຍອກໆ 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 ເພິ່ນວ່າ ໂອ້ຍ ສົງໄສຜິດກັບບ່າວເຕ້ແລ້ວ ບໍ່ແມ່ນເດີພີ່ນ້ອງ ກະເພິ່ນໜຶ່ງກະຄອບຄົວເນາະ ມັນກະຕ້ອງມີແຫຼະພີ່ນ້ອງ ຄອບຄົວເຕ້ໆ ກັບພີ່ກັບນ້ອງຄົນເອງ. ແມ່ນແຫຼະ ຄອບຄົວເຕ້ໆເອງກະຍັງເຄີຍຜິດກັນພີ່ນ້ອງເອີຍ ແບບເອື້ອຍນ້ອງກັນເນາະ ເວົ້ານີ້ຊະ ຈົບ. ກັບຄົນອື່ນ ຕົນບໍ່ກ້າ ແມ່ນບໍ່ພີ່ນ້ອງເອີຍ ບໍ່ກ້າ ກົດເວົ້າກົດດ່າດອກກັບຄົນອື່ນນະ ນອກຈາກຄົນໃນຄອບຄົວຕົນເອງເນາະ. ໄປລາພີ່ລານ້ອງຊະ ບັດນີ້ກະເຮັດວຽກຕໍ່ ເຮົາກະໄປກະເຮັດວຽກ. ເອົາ. າ ພີ່ນ້ອງ ຄລິບນີ້ກໍຊິໄດ້ຂໍລາໄປກ່ອນພີ່ນ້ອງ ລາໄປກ່ອນພີ່ນ້ອງ ສະບາຍດີ. ລາໄປກ່ອນເດີພີ່ນ້ອງ ນັ້ນຄືລາໄວແທ້ເລີຍ. ອັນ ເຂົ້າ ບໍ່ຮອດເວລາເດ້ ຂ້ອຍກໍຊິເຮັດວຽກຂ້ອຍ ເອົາ ລາ. ເອົາ ລາໄປກ່ອນພີ່ນ້ອງ ບໍ່ເຕ້ກໍຊິໄປວຽກ ອ້ນກໍຊິເຮັດໜ້າທີ່ຂອງອ້ນນຳນ້ອງເນາະ ມັນຍາກ ບໍ່ມີຜູ້ໃດຈັບກ້ອງໃຫ້ພີ່ນ້ອງເອີຍ ກໍຊິອັບເດດໃຫ້ພີ່ນ້ອງເບິ່ງເນາະ ພີ່ນ້ອງ ຕອນເຊົ້ານີ້ກໍ ໄປເລື້ອຍໆເນາະ. ເຮັດຫຍັງກຽມມາແລ້ວ ໂອ້ ອາບນ້ຳແຕ່ງຕົວພີ່ນ້ອງເອີຍ ແຕ່ງຕົວເຮັດສວຍໆພີ່ນ້ອງເອີຍ. ເອົາ ລາໄປກ່ອນພີ່ນ້ອງ ສະບາຍດີ. ລາໄປກ່ອນພີ່ນ້ອງ ສະບາຍດີ ເຈີກັນອີກຄລິບໜ້າພີ່ນ້ອງ.